ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພໍ້ກັນຕອນເຊົ້າໆ ດຽວໄປເບິ່ງອັນນີ້ນຳກັນພີ່ນ້ອງ. ຫາງຈັນໄວ້ວານນີ້ຈັກລັ່ນບໍ່ລັ່ນ ໄປເບິ່ງນຳກັນ. ຕື່ນມາເດັກນ້ອຍກໍຫົດຕົ້ນໄມ້ ໄມ້ຫົດຫຍັງໃຫ້. ດຽວໄປຢາມຈັນຊະກ່ອນພີ່ນ້ອງ ມັນປາຫຍັງເຂົ້າ ມັນຄືລັ່ນ ມັນເປັນແນວໃດ? ປາຄໍ່ໃຫຍ່ເຂົ້າບໍ່ ຫຼືຈັ່ງໃດ? ຈັນເຮົາລັ່ນເທົ່ານີ້ ຈັນດັກປານັ້ນແຫຼະ ໃສ່ໄປວານນີ້ນະ. ຈັນລັ່ນແມ່ນຖືກຫຍັງ? ຈັນມັນລັ່ນແຫຼະ. ໂອ້ ມັນຖືກຫຍັງມັນລັ່ນນະ. ໃສ່ໄວ້ໃນແຈແຫຼະພີ່ນ້ອງ. ນີ້ນະ ຖືກຫຍັງເນາະ? ຄືລັ່ນລົງໄປ. ໂອ້ຍ. ລັ່ນບໍ່ລົງ ໂອ້ຍ ລົງບໍ່ຄຸງຊ້ຳ ລັ່ນລົງບໍ່ຄຸງ ແລ້ວກໍອອກແລ້ວປາ ລັ່ນລົງມາຄ້າງເກເດ ໂອ້ຍ. ມາຖືກນ້ຳແລ້ວມັນພອງໄມ້. ແມ່ນກໍຖືກປາຄໍ່ໃຫຍ່ແລ້ວນີ້ນະ. ເຊົ້ານີ້ລັ່ນຢູ່ ແຕ່ວ່າປາກລົງບໍ່ຄຸງພີ່ນ້ອງເອີຍ ມັນເລີຍອອກໄດ້. ມາຫາງໃໝ່ອີກ ລໍເບິ່ງວ່າມັນຊິລົງຄຸງບໍ່ບາດນີ້. ຄັນມັນເຂົ້າ ມັນຊິມີປາຄໍ່ໃຫຍ່ນະ ໂຕເກືອບສ່ຳແຂນ ສ່ຳແຂນໂປ້ງນີ້ແຫຼະ. ເບິ່ງນະ ໄຫຼຕຶກແລ້ວມັນເຕັ້ນຂວາມຫົວເລີຍ ເລີຍມາຫາງອັນນີ້ໃສ່ລອງເບິ່ງ ຊິເປັນແນວໃດ. ລໍລຸ້ນນຳກັນເນາະ ຕີກາງເວັນມັນກໍເຂົ້າປາ. ລືມຜ້າຊ້ຳ. ຄູນເຫຼືອງເລີຍ. ເວົ້າເລື່ອງລາຄານ້ຳມັນພີ່ນ້ອງ ເປັນແນວໃດ? ມື້ສອງມື້ຜ່ານມານີ້ ວ່າມັນຂຶ້ນອີກ. ຢູ່ທາງລາວເຮົາເຍາະຂະຫຍັບຂຶ້ນອີກແລ້ວເດີພີ່ນ້ອງ ນ້ຳມັນໃສ່ລົດໃຫຍ່ ເບັນຊິນນະ ເບັນຊິນຫຼືດີເຊວນະ ດີເຊວນະ ດີເຊວຂຶ້ນລະ ເບັນຊິນຍັງຢູ່ສ່ຳເກົ່າຢູ່. ດີເຊວນະຂຶ້ນອີກແລ້ວ ຕອນນີ້ 70 ປາຍບາດແລ້ວ ຕອນນີ້ 70 ກວ່າແລ້ວ. ທາງຝັ່ງໄທເປັນແນວໃດ? 70 ກວ່າບາດ ຂະຫຍັບຂຶ້ນເລື້ອຍໆ. ໂອ້ ໂຫດເກີນເນາະ. ຊິໄຫວບໍ່ລະ? ຄືຂຶ້ນໜ້າປານສິວແທ້ລະ. ຂະຫຍັບຂຶ້ນ ຂະຫຍັບຂຶ້ນເລື້ອຍໆ. ລ່າສຸດຈັກກະຍານໄຟຟ້າສອງສາວກໍຮົ່ວອີກແລ້ວ. ໂອ້ ຈັກຢຽບຫຍັງ ຈອດໃຫ້ເພິ່ນ ປະຢາງໃຫ້ເພິ່ນກ່ອນ. ໂອ້ ຜັກບຸ້ງຍອດງາມເສີຍ. ໃຫ້ກິນນ້ຳໜ້ອຍດຽວ ຍອດງາມເສີຍ. ສ້ອມລົດໄຟຟ້າໃຊ່ລະ ຂີ່ໄປຫົວເລີຍ ພ້ອມ. ສະບາຍດີເດີພີ່ນ້ອງ ຢາງແບນນີ້ລະ ຈັກຊິຈອດໄດ້ຫຼືບໍ່ແຫຼະ ຄັນຈອດບໍ່ໄດ້ກໍຈົບ ເບິ່ງສະຖານະການແຫຼະ ເຂົາບົດມາວ່າຈະ ເອົາໝາກສູບມາແດ່ເດີເດັກນ້ອຍເດີ ໝາກສູບມາໄວ. ມັນໄປຫົວຢູ່ໃສນີ້? ໄປຫົວຢູ່ໃສ? ມັນເອົາຂີ່ໄປລະ ມັນບໍ່ໄດ້ຫົວ ມັນໄດ້ລາກຂີ່ໄປຫາດິນໄປຫົວ. ຄົບກັນຄວາມຊົ່ວ ໂອ້ຍ ຊົ່ວຄັກ ກິນເຂົ້າໝໍ້ດຽວກັນ ຄົບກັນ ຜູ້ລະງຶດສູ່ຫຼາຍ. ເສ ຊິອອກໄປຫຍັງກະໂດນ. ເບິ່ງກ່ອນຊິເປັນແນວໃດພີ່ນ້ອງເອີຍ ເບິ່ງລະຊິເຈາະໄດ້ຫຼືບໍ່ໄດ້ ບໍ່ໄດ້ກໍຈົບ. ຫຼອດຢູ່ບໍ່ນໍ? ສອງຟອງ ຍັງເດ້. ປອງ ນີ້ນະ ຢຽບເດ້ນີ້ ຢຽບຫຍັງ ຄືບໍ່ມີຮະ. ເປັນຈັ່ງໃດເນາະ ຊິໄດ້ຫຼືບໍ່ ຫຼືຈັ່ງໃດພີ່ນ້ອງ? ຈັກໄປຢຽບຫຍັງ. ບໍ່ລອດ ນັ້ນຫຼາຍໂພດ ມັນບໍ່ໄດ້ຊື້ສາຍໃໝ່. ເຂົາບົດມັນໝຸ່ນເບິດເລີຍ. ເຂົາບໍ່ຢາກເສຍເງິນ ກໍໄດ້ເສຍຄືເກົ່າ. ໄປໂຮງຮຽນດອກ ເຂົາບົດມັນໝຸ່ນ ບໍ່ໄດ້ ມັນລັ່ນ ມັນຂາດ. ບໍ່ລອດ ບໍ່ລອດ ພີ່ນ້ອງເອີຍ ເສຍເງິນກໍ 70-80 ບາດ. ພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ. ເຂົາຂີ່ຈົນປົດຈົນໝຸ່ນປຸ້ຍມາ. ອັນນີ້ກໍມາເບິ່ງປານີ້ເປັນແນວນັ້ນ ບໍ່ລັ່ນໆບໍ່ ຫາງໃໝ່ເຊົ້າມື້ຄືນນີ້ເສຍດາຍ ລັ່ນ ແຕ່ວ່າລັ່ນລົງບໍ່ຄຸງມັນກໍອອກໄດ້.